ກິນເບິດບໍ່? ແນມໃສ່ກ່ອງ ຍັງບໍ່ໄດ້ແນມທາງນີ້. ເອົາ ຫຳ. ສາທຸຈ້າ ຂອບໃຈ. ໄປ ກິນບໍ່ເບິດເນາະ. ໄດ້ຈັກເດືອນເອີຍ? ຄິດວ່າເດືອນລະສອບເລີຍວ່າເນາະ ຖ້າບໍ່ຮອດກະບໍ່ອັນນັ້ນກະມີແຕ່ເດືອນລະສອບກັບເຄິ່ງເລີຍວ່າ ຄິດນະ. ຂ້ອຍວ່າໄດ້ຢູ່ 3 ເດືອນ ເນາະ ໄດ້ຢູ່ ເດືອນລະສອບ. ແມ່ນ ເອື້ອຍວ່າຊິ ເພາະວ່າຢູ່ກັນສາມຄົນເນາະ. ໂດຍ ເພາະວ່າ ມີແຕ່ເດັກນ້ອຍ. ແມ່ນ ເຈົ້າ ອັນນັ້ນວ່າເອື້ອຍຊື້ເປັນໂລແລ້ວເອື້ອຍລະບໍ່ຮູ້. ຊີ້ນແຫ້ງກໍມີເດ້ນີ້ຖົງໜຶ່ງ. ໂດຍ ຂອບໃຈເດີ ຂອບໃຈຫຼາຍໆ ຂອບໃຈ ຂອບໃຈ. ຂອບໃຈລູກເຂີຍເຈົ້າພຸ້ນແຫຼະ. ຂອບໃຈ ຂອບໃຈ. ຂອບໃຈລູກເຂີຍເຈົ້າ ແລະ ຈານໃຫ້ເຫັນບໍ່? ເກືອກໍກິນຫຼາຍແທ້ນີ້. ເກືອກໍກິນຫຼາຍເນາະ. ຂອງເພິ່ນສັ່ງມາໃນນັ້ນເນາະ. ແຕ່ເກືອໄປຈັກ ປາເຕັກ ປາແດກ ແປ້ງນົວ. ເອົາຕົວນັ້ນມາກ່ອນ. ໂອ້ຍ ອັນນີ້ເຮົາຊິກິນ ເອົາໄປເຮັດຫຍັງ? ເຮົາກິນບໍ່ນີ້? ເອົາໄປກິນນຳກໍໄດ້. ໄປເລີຍ. ຖາມເອົາຄົນລະຄາບ ມັນຈັ່ງບໍ່ຫຼາຍ. ເອື້ອຍກໍຊ່ອຍຢູ່ບໍ່? ບໍ່ ເຈົ້າບໍ່ອັນນັ້ນກໍໄດ້ ມັນເບົາກວ່າຍົກຜູ້ດຽວເດ້ເນາະ. ແມ່ນແຫຼະ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິເປັນທາງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວພີ່ນ້ອງເນາະ. ເຊິ່ງເປີດພາບມາມື້ນີ້ກະມາຢູ່ເມືອງອາດສະພອນເນາະພີ່ນ້ອງ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ກະເດີນທາງມາເຮືອນຂອງເອື້ອຍວຽງເພິ່ນເນາະພີ່ນ້ອງເນາະ ເພາະວ່າທາງບ່າວລາວພາເພິ່ນຊວນມາເນາະພີ່ນ້ອງ. ເພິ່ນໄດ້ຮັບພາລະກິດຈາກຜູ້ໃຫຍ່ທາງຕ່າງປະເທດພຸ້ນແຫຼະເນາະ ຫຼືວ່າທາງຝັ່ງໄທບໍ່ເນາະພີ່ນ້ອງ ເພາະວ່າເພິ່ນຊື້ເຂົ້າຊື້ນ້ຳມາໃຫ້ທາງຄອບຄົວເອື້ອຍວຽງ ແລະກະຄອບຄົວນ້ອງເດືອນນີ້ແຫຼະເນາະພີ່ນ້ອງ. ທຸກຄົນກໍໜ້າຈະຮູ້ດີວ່າເອື້ອຍວຽງກັບນ້ອງເດືອນນີ້ເປັນຜູ້ໃດເນາະພີ່ນ້ອງ. ກະແຕ່ກ່ອນກະມີທີມງານສາຍບຸນ ທາງອ້າຍເຮົາຫັ້ນແຫຼະ ເຄີຍເຂົ້າມາຊ່ອຍເຫຼືອເຮັດເຮືອນເຮັດຊານໃຫ້ເພິ່ນເນາະ. ເຊິ່ງແມ່ນວ່າບ່າວແອນນີ້ໜ້າຈະເຂົ້າມາເປັນຄັ້ງທີສອງເນາະພີ່ນ້ອງ. ຫາກໍຮູ້ນີ້ແຫຼະ ແຕ່ກ່ອນບ່າວແອນກໍບໍ່ໄດ້ຮູ້ເນາະພີ່ນ້ອງ ເຮົາບໍ່ໄດ້ເຄີຍເດີນທາງມາຫັ້ນແຫຼະເນາະ. ໂອເຄພີ່ນ້ອງ ເພື່ອເປັນການຊັກຊ້າເສຍເວລາ ກໍຈະເອົາເຄື່ອງຂອງເຂົ້າມາໃຫ້ທາງເອື້ອຍວຽງເພິ່ນເລີຍນະພີ່ນ້ອງເນາະ ວ່າມີຫຍັງແດ່ນະພີ່ນ້ອງເນາະ. ກໍມາເບິ່ງນຳກັນເນາະ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາມື້ນີ້ກໍມາຢູ່ບ້ານຂອງເອື້ອຍວຽງ ແລ້ວກະນ້ອງເດືອນເນາະພີ່ນ້ອງ. ເຊິ່ງບ່າວແອນຈະເຂົ້າມານີ້ເປັນຄັ້ງທີສອງເນາະພີ່ນ້ອງ. ເຊິ່ງມື້ນີ້ບ່າວລາວເພິ່ນໄດ້ຮັບພາລະກິດຈາກຜູ້ໃຫຍ່ໃຈດີ ແລະ ໃຫ້ຊື້ເຄື່ອງຊື້ຂອງມາໃຫ້ທາງຄອບຄົວເອື້ອຍວຽງເພິ່ນນີ້ແຫຼະເນາະພີ່ນ້ອງ. ກະມີຫຼາຍໆສິ່ງຫຼາຍໆຢ່າງຢູ່ເນາະ. ສະບາຍດີບ່າວລາວ. ມາກັບເພິ່ນສອງຄົນເນາະພີ່ນ້ອງມື້ນີ້. ແມ່ນ. ພໍດີພໍ້ກັນຂ້າງທາງເນາະ ເພິ່ນຊວນມານຳ. ໂດຍ. ມາຫາມເຂົ້າຊ່ອຍກັນເພິ່ນວ່າ. ແມ່ນ. ເຂົ້ານີ້ສາມສອບພຸ້ນ. ເຈົ້າມັກຢູ່ບໍ່ຫາມເຂົ້າ? ຫາມເຂົ້າ. ມັກຢູ່ບໍ່ ຫຼືມັກຫາມອອກ? ມັກເບິດສອງ ທັງເຂົ້າທັງອອກ. ຫາມເຂົ້ານີ້ມັກຢູ່ເດ້ເຮົາ ຫາມອອກບໍ່ປານໃດນະ. ແມ່ນໃຫ້ມັນອອກເດ້ຊະ. ມີແຕ່ມັນເຂົ້າເນາະ. ອໍ ໂຕ ລາວກໍກິນຫຼາຍແທ້ນີ້ນະ. ຈັກ ແຕ່ວ່າ ສາມສອບພຸ້ນ. ຊິກິນເບິດຢູ່ບໍ່? ປາ ເຂົ້າສານພຸ້ນ. ແມ່ນ ມີແຕ່ເຂົ້າສານ. ປາ ໂຕ ມັນບໍ່ກຸ້ມ 3 ເດືອນພຸ້ນນະນີ້ຮະ. ໂອ້ ກິນເດືອນລະສອບໄດ້ຕິ? ໄດ້ເດືອນລະສອບ. ດຽວກໍຊິຫາມໄປກ່ອນເນາະພີ່ນ້ອງ ເພາະວ່າລົດມັນເອົາເຂົ້າບໍ່ໄດ້ເນາະ ມັນຄາພະນັກ ອັນນີ້ກໍຊິຫາມເອົາເນາະ. ເອົາ ຫາມເອົາພີ່ນ້ອງເອີຍ. ໂທ້ ສ່ຳເອື້ອຍວຽງຊິກິນບາດນີ້. ຍັງບໍ່ເຫັນເດ້ ແນມໄປກ່ອງ. ສະບາຍດີຄືກັນ. ກິນເບິດບໍ່? ແນມໄປກ່ອງ ຍັງບໍ່ໄດ້ແນມທາງນີ້. ເອົາ ຫຳ. ສາທຸຈ້າ ຂອບໃຈ. ປາ ກິນບໍ່ເບິດເນາະ. ຄືມາຫຼວງຄືມາຫຼາຍແທ້ບາດນີ້. ອໍ ໂທ້ ຕັ້ງກ້ອງໄວ້ໃກ້ໆເນາະພີ່ນ້ອງ ເຫັນບໍ່? ຫຼາຍແທ້ບາດນີ້. ເອົາ ຄິດວ່າຊິກິນດົນເທົ່າໃດ ສາມສອບ? ກະດົນ ເດືອນ ສາມຄົນ ດຽວນີ້ເນາະ. ໂດຍ. ໄດ້ຈັກເດືອນເອີຍ? ຄິດວ່າເດືອນລະສອບເລີຍວ່າເນາະ ຖ້າບໍ່ຮອດກະບໍ່ອັນນັ້ນກະມີແຕ່ເດືອນລະສອບກັບເຄິ່ງເລີຍວ່າ ຄິດນະ. ຂ້ອຍວ່າໄດ້ຢູ່ 3 ເດືອນ ເນາະ ໄດ້ຢູ່ ເດືອນລະສອບ. ແມ່ນ ເອື້ອຍວ່າຊິ ເພາະວ່າຢູ່ກັນສາມຄົນເນາະ. ໂດຍ ເພາະວ່າ ມີແຕ່ເດັກນ້ອຍ. ແມ່ນ ເຈົ້າ ອັນນັ້ນວ່າເອື້ອຍຊື້ເປັນໂລແລ້ວເອື້ອຍລະບໍ່ຮູ້. ຊີ້ນແຫ້ງກໍມີເດ້ນີ້ຖົງໜຶ່ງ. ໂດຍ ຂອບໃຈເດີ ຂອບໃຈຫຼາຍໆ ຂອບໃຈ ຂອບໃຈ. ຂອບໃຈລູກເຂີຍເຈົ້າພຸ້ນແຫຼະ. ຂອບໃຈ ຂອບໃຈ. ຂອບໃຈລູກເຂີຍເຈົ້າ ແລະ ຈານໃຫ້ເຫັນບໍ່? ເກືອກໍກິນຫຼາຍແທ້ນີ້. ເກືອກໍກິນຫຼາຍເນາະ. ຂອງເພິ່ນ ນສັ່ງມາໃນນັ້ນເນາະ. ຈັກເກືອ ບໍ່ຈັກແປ້ງນົວ ປາແດກແປ້ງນົວ. ເອົາຕົວນັ້ນມາກ່ອນ. ໂອ້ຍ ອັນນີ້ເຮົາຊິກິນ ເອົາໄປເຮັດຫຍັງ? ເຮົາກິນບໍ່ນີ້? ເອົາໄປກິນນຳກໍໄດ້. ເອີ ໄປເລີຍ ເອົາໄປກິນນຳກໍໄດ້. ນ້ຳ ຊື້ນ້ຳມາກິນພີ່ນ້ອງເອີຍ ເພາະວ່າເງິນເພິ່ນຍັງບໍ່ມີ. ກິນເນາະ ກິນເທື່ອນີ້ເບິດ ເປັນວ່າເປັນຕາຍເລີຍ. ບໍ່ໄດ້ໃສ່ບາດດຽວ. ບໍ່ໄດ້ເອົາລົດເຂົ້າມາໃກ້ ຫ້າມເອົາ. ແມ່ນ ມັນອັນນັ້ນ ເພິ່ນເກດທາງນ້ອງເອີຍ ໂດຍ ເພິ່ນຂົວທາງໃໝ່. ເຮົາຫ້າມເອົາກໍໄດ້ ຄົນລະນະ ຄົນລະຫູເນາະ ຈັບຄົນລະສາກ ຄົນລະຂ້າງກໍໄດ້. ເຮົາຜູ້ຊາຍຫ້າມເອົາຄົນລະຂ້າງກໍໄດ້ ມັນຈັ່ງບໍ່ໄດ້. ເອື້ອຍກໍຊ່ອຍຢູ່ບໍ່? ບໍ່ ເຈົ້າບໍ່ອັນນັ້ນກໍໄດ້. ນີ້ມັນເບົາກວ່າຍົກຜູ້ດຽວເດ້ເນາະ. ແມ່ນແຫຼະ. ທຳຂ້ອຍກິນກັບເມຍຂ້ອຍ ໂອ້ຍ ຈົນລືມ ຈົນລືມ. ສອບລະ 50 ໂລນະ. ຂ້ອຍກິນຢູ່ເຮືອນນະ ຂ້ອຍສີ່ສອງສອບນະ ໄດ້ຢູ່ເດືອນປາຍເດ້. ຂ້ອຍກິນ ຂ້ອຍມີແຕ່ສີ່ເທື່ອລະສອບ ສີ່ເທື່ອລະສອບ ມັນກິນບໍ່ເບິດ. ປາກສາມເລີຍ ຫຼາຍເທື່ອເດ້. ແລ້ວແລ້ວບໍ່ແກງໜໍ່ໄມ້? ແລ້ວແລ້ວ. ແກງໜໍ່ໄມ້ໄດ້. ຂ້ອຍບໍ່ໄດ້ໃສ່ມັນໄໝ. ຊິໄດ້ຍິນບໍ່? ບໍ່ຈັກ ມັນໜ້າຊິດູດມາຢູ່ຕິ ບໍ່ມີເງິນຊື້ໄມ ຈົດແຮງ. ສອບທີສາມທີ່ຍັງໜັກເນາະ ແມ່ນບໍ່? ເພາະວ່າຖ້າສອບທີສີ່ຍັງຊິໜັກກວ່ານີ້ເດ້ນີ້. ສອບທີສາມຄືໜັກນະ. ສອບທີສາມຕົວໜັກ ໆ ສອບທີສີ່ແຮງກວ່ານີ້. ຮາໂທ້ ເມື່ອຍໜຶ່ງ. ສ່ຳລູກແຕ່ຂາຍໄຂ່ບໍ່? ແມ່ນ ເມື່ອຍໜຶ່ງເດ້ພີ່ນ້ອງເອີຍ. ເອົານ້ຳໄປກິນກ່ອນ ກິນນ້ຳກ່ອນ. ເມື່ອຍ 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 ຕ້ອງຕາກແດດນີ້. ໄປ ແມ່ນໄປ. ເອົາ ພີ່ນ້ອງເອີຍ ຫຼັງຈາກທີ່ຫາມເຂົ້າແລ້ວກະເຂົ້າໄປເຮືອນເອື້ອຍວຽງເພິ່ນກ່ອນ ເມື່ອຍໜຶ່ງເນາະພີ່ນ້ອງ. ເຂົ້າ 150 ກິໂລເນາະ ແລ້ວກໍມີຫຼາຍໆສິ່ງຫຼາຍໆຢ່າງ ດຽວຈະເຂົ້າໄປທາງໃນພຸ້ນແຫຼະເນາະ. ເອົາ ພີ່ນ້ອງເອີຍ ຕອນນີ້ກໍຫາມມາຮອດເຮືອນເພິ່ນເລີຍ. ໂຕ ເມື່ອຍໜຶ່ງເນາະພີ່ນ້ອງ ຈອດລົດຢູ່ໄກ ມັນເອົາເຂົ້າມາບໍ່ໄດ້. 50 ໂລ ກໍຄື 150 ເນາະ. ເອົາ ດຽວຈະຖາມເອື້ອຍລາວກ່ອນວ່າຊິກິນໄດ້ຈັກເດືອນ ຖ້າວ່າຫຼາຍສອບສ່ຳນີ້ຫັ້ນນະພີ່ນ້ອງເອີຍ. ທາງເອື້ອຍລາວກໍຕອບພັດລົມ ບໍ່ໂຕ ເຮືອນລາວກໍມີຕູ້ຢອກຕູ້ເຢັນຮຽບຮ້ອຍເນາະພີ່ນ້ອງ. ໂຮມແຜ່ປົກກໍມີຫຼາຍຜືນຢູ່ເນາະ. ໂດຍ ບ່າວແສນຊື້ມາໃຫ້. ຊິໄດ້ກິນນ້ຳເຢັນແລ້ວຊະ. ໂດຍ. ຊື້ມາແຕ່ດົນແລ້ວບໍ່ນີ້ຮະ? ເອົາ ດົນແລ້ວ. ຕູ້ເຢັນນີ້ໄດ໋? ໂດຍ ແມ່ນ. ດົນແລ້ວ ດົນເຕີບແລ້ວເນາະ. ແຕ່ຂຶ້ນເຮືອນພຸ້ນແຫຼະເນາະ. ດົນເຕີບແລ້ວບໍ່ຂຶ້ນເຮືອນນີ້ນະ? ແມ່ນ ແຕ່ປີກາຍ. ໂອ້ ປີກາຍນີ້ພຸ້ນເນາະ. ແມ່ນ. ໄດ້ຍິນແຕ່ສຽງພັດລົມວູດໆເລື່ອງຂ້ອຍນີ້ເນາະ. ນີ້ໃຫ້ລາວມານັ້ນ ຂອງກິນເຮົານັ້ນແຫຼະ ຂອງກິນໃນເຮືອນນັ້ນແຫຼະ. ຄົບເລີຍ. ໝີ່ກໍຊື້ມາໃຫ້ແກັດໜຶ່ງ. ໝີ່ແກັດໜຶ່ງ ເຂົ້າ 150 ໂລ ນ້ຳປູນ້ຳປາ ປາແດກ ປາດໂທ້ ເຂົາກິນເກືອເບິດນີ້ນີ້ ຫ້ວຍ. ມາແຕ່ໂຮງຮຽນບໍ່ຫຳ? ເອີ ໃຫຍ່ງົວ ແຕ່ໃຫຍ່ງົວ. ມີງົວຈັກໂຕ? ໄປດີເວີຍ ເອີ ໄປດີ. ໝໍນີ້ຈົກປາກບໍ່ຄົບດອກ ຟັງເວົ້າ. ມາບໍ່ເຫັນລູກສາວເພິ່ນເນາະ. ບໍ່ເຫັນ. ໄປເຮັດວຽກ ບໍ່? ລູກສາວນະ ມາຕິ. ໂດຍ. ແລ້ວວ່າບໍ່ມາ ບໍ່ມາບໍ່ໄດ້ໄດ໋ ຕ້ອງມາໄດ໋ເນາະ. ແມ່ນ ສິ້ນເດືອນກ່ອນ. ສິ້ນເດືອນລະມາແຫຼະ ຄືເພິ່ນວ່າແຫຼະ ເພິ່ນໃຫ້ມາເຮັດວຽກຊ່ອຍແມ່ເດ້. ໂດຍ. ເຂົາຊິໄປຮັບຈ້າງຮັບການກະໄປຫາເຮັດຢູ່ນຳບ້ານເຮົາຫັ້ນນະ. ໂດຍ. ຕ່າງຊ່ອຍກັນ. ເພິ່ນໄປນີ້ໄດ້ແລ້ວບໍ່ເດືອນ ໄດ້ແລ້ວເນາະ. ໂດຍ ໄດ້ຢູ່ເນາະ ໄດ້ກໍພໍໄດ້ຊື້ເຂົ້າຫັ້ນແຫຼະ ຊື້ຕໍ່ຢາແດ່ ພໍໄດ້ໃຊ້ຊ່ອຍໃນຄອບຄົວເອື້ອຍນີ້ແຫຼະ. ກໍບໍ່ໄດ້ໄດ້ຫຼວງຫຼາຍ ບໍ່ໄດ້ໄດ້ຫຼາຍ ບໍ່ໄດ້ໄດ້ປານນີ້ຫັ້ນນະ. ບໍ່ໄດ້ໄດ້ຊ່ຳນີ້ບໍ່? ບໍ່. ບໍ່ໄດ້ໄດ້ ບໍ່ໄດ້ໄດ້ເຂົ້າເປັນສາມສີ່ສອບ ແລ້ວທ່ຽວຊື້ເປັນປ່ອງເປັນໂລ. ແບບວ່າຄັນເຮົາຊື້ເປັນສອບ ມັນກໍຖາມວ່າຈຸບໍ່ ກໍຈຸຢູ່ ແຕ່ເຮົາກໍແບບໄວ້ໃຈຫຼາຍແນວ ຫຼາຍຢ່າງຫັ້ນນະ. ເຮົາຊິຊື້ເປັນສອບບາດດຽວ ບັດມັນຊິຊື້ແຕ່ເຂົ້າຫັ້ນນະ ເງິນບໍ່ພໍເນາະ. ແມ່ນ ແນວອື່ນເຮົາບໍ່ໄດ້ໃຊ້ ເອົາວ່າວຽກບ້ານການເມືອງນຳແດ່ ອີຫຍັງ ຄ່າຟົງຄ່າໄຟ ອີຫຍັງ ຊີວິດປະຈຳວັນເຮົາຫັ້ນນະ ກໍຕ້ອງໃຊ້ເງິນຫັ້ນນະເນາະ. ໂດຍ. ແມ່ນ ແລ້ວກໍເຮົາເສຍຊື້ໄປເລື່ອງນັ້ນ ຄັນບໍ່ໄດ້ໄປແລ້ວກໍບໍ່ໄດ້ແລ້ວ ຢຸດບໍ່ໄດ້ເລີຍແຫຼະ. ບໍ່ໄດ້ກິນ ຕ້ອງໄປຕະຫຼອດ. ນີ້ເອື້ອຍກໍຮັບຈ້າງລ້ຽງງົວເຂົາເຈົ້າແຫຼະ ເຂົາເຈົ້າຢາກຂາຍຢູ່ ເຂົາເຈົ້າຍາກຫັ້ນນະ ແຕ່ເອື້ອຍບໍ່ມີປັນຍາຊື້ຫັ້ນນະ ກໍເລີຍວ່າລ້ຽງໃຫ້ເພິ່ນ ແລ້ວເພິ່ນຊິ ງົວຈັກໂຕ? ງົວສາມໂຕ. ກໍຢາກຂາຍເທົ່າໃດຫັ້ນນະ? ຫຍັງກໍ 10 ປາຍລ້ານນີ້ແຫຼະ. ຢາກຂາຍ 10 ປາຍລ້ານ. ແມ່ນ ມັນມີລູກມັນສອງໂຕເດ້ ໃຫຍ່ແລ້ວ. ໂອ້ ລູກສອງໂຕ ແມ່ໂຕໜຶ່ງ. ແມ່ນ. ເອົາແມ່ບາດ 10 ປາຍລ້ານ. ຂ້ອຍບໍ່ມີເງິນດອກ ຂ້ອຍມີເງິນຂ້ອຍຈະເອົາຢູ່. ດຽວນີ້ຂາຍ 10 ປາຍລ້ານ. ໄດ້ຍິນເຂົາເຈົ້າເວົ້າຢູ່ ແຕ່ເອື້ອຍກໍບໍ່ມີ ແລ້ວເອື້ອຍກໍລ້ຽງໄປກ່ອນ ເພິ່ນວ່າຄັນໄດ້ຂາຍແລ້ວກໍຊິແບ່ງເງິນໃຫ້ ຄັນບໍ່ໄດ້ຂາຍແລ້ວກໍແມ່ນລ້ຽງ. ເຈົ້າກໍລ້ຽງເອົາລູກມັນ? ແມ່ນ ລ້ຽງເອົາລູກເອົາເລີຍຫັ້ນນະ. ລ້ຽງເອົາລູກເອົາເລີຍ. ປ້າ ຄືຊິຢູ່ແຮງເນາະ ບໍ່ເຄີຍຢູ່ແຮງ. ກິນໂລດ ກິນໂລດ ເຂົາເດັກນ້ອຍເນາະ. ເດັກນ້ອຍເນາະ ຢາກເດັກນ້ອຍ. ໃຫ້ຢູ່ລົມມາເນາະ. ແມ່ນ. ໄດ້ຈັກເດືອນເອວຽງ ອັນນີ້ເຈົ້າຄິດວ່າ? ສາມພຸ້ນແຫຼະເນາະ. ແມ່ນ 3 ເດືອນ. ກໍມີສາມປາກມາກິນນີ້. ໄດ້ຢູ່ເດືອນລະສອບ. ເດືອນລະສອບໄດ້ຢູ່. ໄດ້ ເດືອນກະຕ້ອງໄດ້ນະ ເພາະວ່າໜຶ້ງຕອນເຊົ້າແລ້ວກໍແລ້ວແລງ. ຄັນຢາກກິນເຂົ້າອຸ່ນກໍຄືວ່າອຸ່ນເອົາເອື້ອຍນະ. ເກືອນີ້ກໍໄດ້ຫຼາຍເດືອນເຕີບຢູ່ ເກືອກໍໄດ້. ໄດ້ຫຼາຍ. ກິນຢູ່ບໍ່ເກືອນະ ແປ້ງນົວກິນຢູ່ບໍ່? ມີກິນຢູ່ບໍ່ແປ້ງນົວ? ບໍ່. ເອົາແຕ່ຕົວລາຄາຖືກເອື້ອຍ ບໍ່ມີເງິນຊື້ໄດ້ແປ້ງນົວຕົວນີ້ມັນແພງເດ້ນ້ອງ. ອັນນີ້ນະ ບໍ່ໄດ້ກິນບໍ່ແປ້ງນົວເມັດນ້ອຍນີ້? ແມ່ນ. ບໍ່ແມ່ນເພິ່ນກິນແຕ່ແປ້ງນົວຫວຽດບໍ່? ແມ່ນ. ກິນແຕ່ເມັດໃຫຍ່. ເມັດໃຫຍ່. ຖ້າອາຍິໂນໂມໂຕະນີ້ບໍ່ໄດ້ກິນເນາະ? ບໍ່. ເອົາແຕ່ຂອງນະບໍ່ ເງິນຊິເອົາຢູ່ບໍ່ເງິນ? ໂອ້ ອໍ ໂຕ ເງິນຄືຫຼາຍແທ້ນີ້. ເງິນນີ້ຊິເອົາເຍາະ ແຕ່ຂອງກໍພໍມັ້ງ. ເອົາແລ້ວເນາະ. ເອົາແຕ່ຂອງກໍພໍມັ້ງເນາະ ຂອງກໍຫຼາຍແຫຼະ. ຍັງຊິເອົາເງິນໃຫ້ເພິ່ນອີກເດ້ພີ່ນ້ອງເອີຍ. ເທົ່າໃດອັນນີ້ນະ? ເຈົ້າເດົາວ່າເທົ່າໃດບໍ່ແອນ ຊ່ຳນີ້ປະມານນີ້? ຂ້ອຍຄິດວ່າ 5 ລ້ານ. ມີແຕ່ໃບແສນໃດ໋. ແມ່ນ. ເທົ່າໃດແມ່ນບໍ່? ເງິນກໍຊິເອົາ ບາດນີ້ເຂົ້າກໍຢາກໄດ້ ເງິນກໍຊິເອົາ. ເງິນກໍໄດ້ ເຂົ້າກໍໄດ້. ໂອ້ຍ ປາດໂທ້. ຊິເອົາເງິນສ່ວນທີ່ເຫຼືອໃຫ້ເພິ່ນພີ່ນ້ອງເອີຍ ຈາກຜູ້ໃຫຍ່ໃຈດີກໍແມ່ນ ຫຼືວ່າລູກເຂີຍເຈົ້າໃນອະນາຄົດ. ໂອ້ ສາທຸ. ເງິນລູກເຂີຍເພິ່ນໃນອະນາຄົດ. ເອົ້າ ມີແຕ່ໃບແສນເນາະ. ຂອບໃຈເດີ ຂອບໃຈຫຼາຍໆ. ເງິນ 6 ລ້ານນະ 6 ລ້ານປາຍໜ້ອຍໜຶ່ງ. ອໍ ເຂົາເວົ້ານີ້ເກືອບຖືກເນາະ. ຖືກ. 6 ລ້ານປາຍ 10,000 ບາດ ຖ້າຕີເປັນເງິນໄທເຮົາກໍເນາະ. ໂດຍ. ເຕີເນາະ ຊິເອົາໄປເຮັດຫຍັງເງິນຈຳນວນນີ້? ເອົ້າ ຂ້ອຍຊິຖາມຄວາມໃນໃຈຂອງເຈົ້າ. ຄວາມໃນໃຈຂອງເອື້ອຍນະ. ໂດຍ ອັນດັບແລກເຈົ້າຈະໄປເຮັດຫຍັງ? ເຈົ້າຈະໄປເຮັດຫຍັງ? ສັ່ນນະລູກ ກໍຢາກຈັບ. ໂທ້ ດຽວພີ່ ໜຶ່ງ ສອງ ສາມ. ຊິເອົາໄປເຮັດຫຍັງໄດ້ເງິນຊ່ຳນີ້ແຫຼະ? ຈະເອົາໄປໃຊ້ປະໂຫຍດແບບໃດ? ມັນໄດ້ນະ ຄວາມຝັນເອື້ອຍ ຄືຢາກອັນນັ້ນເນາະ ເພາະວ່າເຂົ້າກໍເອື້ອຍມີແລ້ວ. ແມ່ນ. ໂດຍ. ຍ ຖ້າວ່າສ່ວນເງິນເດືອນລູກ ອັນເອື້ອຍຕໍ່ຢາ ແລ້ວຕົວນີ້ ອັນເອື້ອຍວ່າຊິກໍ່ອັນນີ້ຂຶ້ນນະເອື້ອຍ. ຄືເອື້ອຍຕັ້ງເປົ້າໝາຍໄວ້ວ່າຢາກເກາະອັນນີ້. ແມ່ນ ເກາະອັນນີ້. ເອີ ຢາກເຮັດຮ້ານຂາຍເຄື່ອງຄືເຈົ້າເວົ້າຫັ້ນບໍ່? ແມ່ນ ແມ່ນ. ແນວໃດ ຊິເກາະ ຫຼືຊິເຮັດລະບຽງ? ແມ່ນ ບໍ່ນັ້ນນີ້ນະ ບໍ່ໄດ້ຊິ ມັນບໍ່ໄດ້ເກາະເນາະ ຄືວ່າຊິ ມີແຕ່ຊື່ເອົາມາ ເອົາປູນມາກໍ່ ເອີ ມາກໍ່ຕົວນີ້ເນາະພີ່ນ້ອງ ນີ້ນະ. ຂ້າງໆ ສອງຂ້າງນີ້ຄືວ່າຊິໃສ່ປະຕູ ດຶງລົງດຶງຂຶ້ນນະ. ເອີ ປະຕູເລື່ອນນະ. ປະຕູເລື່ອນຫັ້ນ ໂດຍ ເອີ ຄວາມໝາຍເພິ່ນກໍຄືບໍ່ຕ້ອງກໍ່ອອກໄປ ມີແຕ່ຊິ ບໍ່ຕ້ອງກໍ່ອອກໄປ ໂດຍ ມີແຕ່ຊິກໍ່ຂຶ້ນແລ້ວກໍໃສ່ປະຕູ. ແມ່ນ ຊິໃສ່ປະຕູ ແລ້ວຊິຂາຍເຄື່ອງຢູ່ນີ້ ເພາະວ່າຂ້າງນັ້ນນີ້ຊິກໍ່ອັນຝາຂຶ້ນເນາະ. ເອີ ເອີ ກໍ່ຝາຂຶ້ນ ຂ້າງນັ້ນບໍ່ຕ້ອງໃສ່ປະຕູ ອັນສອງຂ້າງນີ້ ໃສ່ປະຕູຊັກເນາະ. ໃສ່ປະຕູ. ໂອ້ ແລ້ວເຮົາຊິເປີດ. ເອີ ເອົາແບບປິດເປີດ. ແມ່ນ. ສອງຂ້າງເນາະພີ່ນ້ອງ ແຕ່ວ່າທາງເພິ່ນຈະກໍ່ເອົາ. ກໍ່ເອົາທາງນັ້ນນະ ບໍ່ພັດເອື້ອຍນະ. ແຕ່ຕໍ່ສູ້ຕໍ່ໄປ ມີທຶນມີຮອນແລ້ວ ເອື້ອຍກະຊື້ເຄື່ອງມາຂາຍຢູ່ນີ້ຫັ້ນນະ. ໂດຍ. ຄິດເອື້ອຍ ແຕ່ເງິນຊ່ຳນີ້ມັນພໍເທົ່າໃດ ເຮົາກະເຮັດໄປກ່ອນຫັ້ນນະ ຄິດເອື້ອຍຫັ້ນນະ. ບາງທີກະເກັບກຳໄວ້ກ່ອນ. ໂດຍ ໂດຍ ໂດຍ. ແບບທຶນເຮົາຍັງບໍ່ພໍ ຍັງບໍ່ພຽງພໍ. ໂດຍ ແຕ່ເອື້ອຍນະຄິດວ່າຢູ່ລະ ຜູ້ມາເຮັດເງິນວ່າເຮັດໂທລະສັບກັນລະວະ. ກໍຖືວ່າຄວາມຄິດຂອງເອື້ອຍລາວຄວາມຄິດດີຢູ່. ໂດຍ ເອື້ອຍຄິດແບບນັ້ນ. ພໍໄດ້ຂາຍເຄື່ອງເນາະ. ເຂົ້ານ້ຳເຮົາກໍມີແລ້ວນະ. ໂດຍ ເອື້ອຍຄິດແບບນັ້ນ ແຕ່ວ່າ ແຕ່ກໍຍັງຢາກປຶກສາລູກກ່ອນວ່າລູກພ້ອມເຮັດແນວໃດຫັ້ນນະ ເງິນສ່ວນນີ້ຫັ້ນນະ ເອື້ອຍ ຄືແບບວ່າໃຊ້ໃນຄອບຄົວກໍຊິເອົາເງິນສ່ວນເງິນລູກ ຄັນເງິນເດືອນລູກອອກ ຄັນບໍ່ໄດ້ກໍ ອັນມີເພິ່ນກັບວຽກບ້ານປານນີ້ກໍເຮົາຕ້ອງບິຫັ້ນແຫຼະເນາະ ເຮົາບໍ່ມີ. ໂດຍ. ແມ່ນແຫຼະ. ເຮົາບໍ່ມີເຮົາກໍຕ້ອງບິ ຄັນວ່າຊື້ເຂົ້າເຮົາກໍມີແລ້ວເດ້. ລູກເຂີຍເພິ່ນເປັນຫ່ວງ ຢ້ານແມ່ເຖົ້າບໍ່ມີເງິນຊື້ເຂົ້າຊື້ນ້ຳກິນ. ທີແລກນະ ທີແລກເພິ່ນວ່າໃຫ້ນ້ອງເດືອນມາກ່ອນໄດ໋ ຈັ່ງເອົາເງິນມາໃຫ້ໄດ໋. ໂດຍ ໂດຍ ໂດຍ. ບາດນີ້ເພິ່ນເປັນຫ່ວງເດ້ ຢ້ານ ໂດຍ ຜູ້ຢູ່ທາງນີ້ບໍ່ມີຢູ່ມີກິນ ກໍເລີຍ ມາໃຫ້ກ່ອນຊະວ່າຊັ້ນ. ໂດຍ. ຈັດໄປເຂົ້າ 150 ໂລ. ແມ່ນ. ເອີ ເຂົ້າສາມສອບພຸ້ນ. ຂອງກິນອີກ ນ້ຳມັນອີກກະຕຸກໜຶ່ງ. ນ້ຳມັນກະຕຸກບັກໃຫຍ່ໜຶ່ງ. ໂດຍ. ພໍ ຊີ້ນແຫ້ງພໍດີ ມາຄຳນ້ອຍໄປໂຮງຮຽນເນາະ. ໂດຍ. ຍັງເຂົ້າໂຮງຮຽນຢູ່ບໍ່ດຽວນີ້ນະ? ເຂົ້າໂຮງຮຽນແມ່ນ. ມື້ໃດເພິ່ນປິດຮຽນນະ? ຈັກໜ້ອຍກໍປິດແລ້ວ. ວັນສຸກນີ້ແຫຼະຫວາ? ເສັງແລ້ວ. ເອີ ເສັງແລ້ວລູກ ບໍ່ຮູ້ ແລ້ວມື້ນີ້ພັກເລີຍບໍ່? ວັນສຸກພັກ. ໂອ້ ເສັງແລ້ວແລ້ວ. ເອີໆ ໄປອີກເພິ່ນວ່າ ໄປອີກແລ້ວກໍພັກເລີຍ. ໂດຍ ໄປແລ້ວກໍພັກເລີຍ. ຮອດຍາມໄຮ່ຍາມນາແລ້ວໄດ໋ບາດນີ້ ຍາມໝໍຈໍຈັນແລ້ວ. ແມ່ນ ຍາມໝໍຈໍຈັນແລ້ວ ກໍມີແຕ່ວ່າຫາຮັບຈ້າງ. ແມ່ນ. ລົກກ້າເນາະບາດນີ້. ໂດຍ. ເອີ ຮັບຈ້າງໄປເລື້ອຍໆ ລົກກ້າຫຍັງເຂົາແລ້ວ ແລ້ວກໍ ເຮັດໄຮ່ເຮັດນາຊ່ອຍເພິ່ນແຫຼະເນາະ ແນວໃດເຮົາຊິມີກິນ. ໂດຍ ຄັນວ່າດຳກໍໄປຊ່ອຍ. ດຳຊ່ອຍເພິ່ນ ເອົາເຂົ້າໃຫ້ກໍເອົາ ເອົາເງິນໃຫ້ກໍເອົາຫັ້ນນະ. ແມ່ນແຫຼະ ຕອນມີໂອກາດຫາ. ແຕ່ຕອນນີ້ບໍ່ໄດ້ໄປໃສ ກໍລ້ຽງງົວ. ເອີ ຄັນເພິ່ນຈ້າງແລ້ວກໍຊິໃຫ້ລູກນີ້ລ້ຽງ ແລ້ວກໍເອື້ອຍໄປ ເອື້ອຍນະ. ເອີ ໄປໄດ້ ເອື້ອຍຢູ່ ນີ້ກໍຫາແຕ່ມັນຫາໜໍ່ໄມ້ ກໍປອກໜໍ່ໄມ້ເພິ່ນຊິແລ້ວ ແໜງມັນ. ໜໍ່ໄມ້ຫຍັງ? ໜໍ່ໄມ້ອັນໄຫຼ ແຕ່ມັນແໜງໄດ໋ ມັນບໍ່ແມ່ນໜໍ່ໃຫຍ່ຫັ້ນນະເນາະ. ແຕ່ວ່າເຂົາເຈົ້າຈູດໃຫ້ຫັ້ນນະ ຈູດໃຫ້ແລ້ວກໍມີ ແໜງມັນອອກນຳອັນນັ້ນເນາະ. ໂດຍ. ໂອ້ ເອົາເຮືອນນີ້ຂັ້ນຫ້ອງບໍ່? ຂັ້ນ. ສອງຫ້ອງ. ສອງຫ້ອງບໍ່ນະ? ແມ່ນ. ໂອ້ ແລ້ວກໍ ໂອ້ຍ ເອື້ອຍນັ້ນຢູ່ໃນຫັ້ນແຕກແລ້ວເນາະ ຢາກແກ້ໄຂຕົວມັນແຕກມັນກໍປານນັ້ນ. ເອີ ເພິ່ນຂັ້ນຫ້ອງເນາະ ຫ້ອງແມ່ກັບຫ້ອງລູກສາວເພິ່ນນັ້ນແຫຼະ. ໂດຍ ຫ້ອງລູກສາວຕົວນີ້. ໂອ້. ແຕ່ວ່າສ້າງນີ້ກໍງາມຢູ່ ສ້າງໂບກນີ້ເນາະ. ໂດຍ ງາມຢູ່. ເພິ່ນໂບກເສົາເບິ່ງສ້າງນີ້ງາມຢູ່. ບໍ່ໄດ້ຕີເພດານບໍ່ໃນຫ້ອງນອນນະ? ບໍ່ໄດ້ຕີຫຍັງເລີຍ ຍັງບໍ່ມີງົບເນາະ. ເອີ ຈັກປີໄດ້ ລົມກັບລູກກ່ອນ ວ່າເງິນສ່ວນນີ້ກໍຈັກບໍ່ຮູ້ວ່າຊິເຮັດຫຍັງ ເກັບໄວ້ກ່ອນ ເອົາລູກມາພຸ້ນແຫຼະ. ແມ່ນ ເອົາມາພຸ້ນແຫຼະ. ແມ່ນ ໃຈເອື້ອຍກໍຄືແບບເອື້ອຍເວົ້າຫັ້ນແຫຼະ ເອື້ອຍຕ້ອງການແຮງ ຢາກແບບວ່າພໍໄດ້ຂາຍໄດ້ເລັກໆນ້ອຍໆຫັ້ນນະນ້ອງ ຫາໄດ້ເງິນເກັບຫັ້ນນະ ຫາໄປນຳ ຂາຍໄປນຳ ໃຈຫັ້ນນະ ໄປນຳ. ລູກເຂີຍເຈົ້າເພິ່ນກໍຊິຝາກມາໃຫ້ທຸກເດືອນຫັ້ນແຫຼ້ວ. ໂອ້. ຍ ສາທຸເດີ ຂໍໃຫ້ມັນເປັນຈິງ. ດີໃຈເດ້. ຜູ້ໃຫຍ່ທາງຝັ່ງໄທບໍ່ນີ້ນະ ຫຼືທາງ ຈັກລູກສາວເຈົ້າຊິເອົາເພິ່ນຫຼືບໍ່ແຫຼະ. ຄັນລູກສາວເຈົ້າເອົາເພິ່ນ ຍອມຮັບເພິ່ນເປັນຈິງຢູ່ແລ້ວ. ໂດຍ ຄວາມຝັນແນວນັ້ນໃດ໋. ໂດຍ ຢ້ານແຕ່ບຸນລູກສາວນີ້ບໍ່ຮອດບໍ່ສົມເພິ່ນເທົ່ານັ້ນແຫຼະ. ໂດຍ ໂດຍ ກໍດີໃຈນຳພີ່ນ້ອງເອີຍເນາະ ທີ່ວ່າ ໂດຍ ມີແບບວ່າ ທີ່ວ່າຜູ້ໃຫຍ່ໃຈດີເນາະ ກໍແມ່ນຫັ້ນແຫຼະ ເພິ່ນຍື່ນໄມ້ຍື່ນມືເຂົ້າມາຊ່ວຍເຫຼືອ. ໂດຍ ແມ່ນ ມາອຸປະຖຳຄ້ຳຊູ. ໂດຍ ບໍ່ເຫັນໜ້າບໍ່ເຫັນຕາກໍໄດ້ສ່ຳນີ້ຫັ້ນນະເນາະ. ແລ້ວກໍຊິໃຫ້ການຊ່ວຍເຫຼືອໄປຕະຫຼອດເພິ່ນ. ແມ່ນ ເຫັນໜ້າເຫັນຕາເພິ່ນ ບໍ່ໃຫ້ຖິ້ມເວັ້ນນ້ອງເຮົາ. ໂດຍ ບາງທີເພິ່ນ ສົງສານເຮົາ. ໂດຍ ຕໍ່ເຕີມນັ້ນນີ້ໃຫ້ເຮັດແນວໃດເນາະ. ໂດຍ ຄືຫ້ອງນ້ຳນີ້ກໍມີແລ້ວບໍ່ນີ້? ຍັງ. ຍັງບໍ່ມີຫ້ອງນ້ຳ. ຫ້ອງນ້ຳຄົວເອື້ອຍຍັງບໍ່ໄດ້ມີຫຍັງເລີຍໃດ໋. ເຮັດກິນຢູ່ກະຕູບນ້ອຍ ບ່ອນເອື້ອຍນອນແຕ່ກ່ອນຫັ້ນແຫຼະ. ກ່ອນຍັງເອື້ອຍບໍ່ມີເຮືອນຫັ້ນແຫຼະ ເອື້ອຍແຕ່ງກິນຢູ່ຫັ້ນ. ກໍເລີຍເຮັດຢູ່ເຮັດກິນຢູ່ຫັ້ນເນາະ. ໂດຍ ແມ່ນ. ຕູ້ເຢັນນີ້ກໍຄືບ່າວແຊນ ຜູ້ໃຫຍ່ບ່າວແຊນ. ເສື້ອຜ້າໜ້າແພກອງໄວ້ນະ ຈົນວ່າບໍ່ໄດ້ນອນ ແຂງໄວ້. ເສຍດາຍເນາະ. ແມ່ນ ເສຍດາຍ. ກໍຄືຜູ້ໃຫຍ່ທາງບ່າວແຊນເບິດ. ກໍຫຼາຍເຕີບຢູ່ເນາະ ຄືເຮືອນກໍເນາະ. ແມ່ນ ເພິ່ນຊື້ມາໃຫ້. ເປັນວຽກເປັນງານກໍຈັ່ງປູເນາະ. ໂດຍ ແມ່ນ ບໍ່ມີເດ້ເນາະ. ບ່າວແຊນເພິ່ນມາ ລາງເທື່ອດົນໆແລ້ວເພິ່ນຈະມາຢາ ແລ້ວເພິ່ນວ່າ ໂອ້ຍ ຊິເອົາເມືອຄືນໄດ໋ ບໍ່ປູນີ້. ເພິ່ນເວົ້າຫຍອກເອື້ອຍ. ເພິ່ນກໍມາຢູ່ບໍ່ປັດຈຸບັນນີ້ກໍໄດ້? ມາຢູ່ ດົນແລ້ວເພິ່ນບໍ່ໄດ້ມາ. ຕອນນັ້ນ ຕອນເອື້ອຍມາແຕ່ເຮັດວຽກຢູ່ວຽງ ເພິ່ນມາຢາມ. ຕອນນັ້ນເພິ່ນກໍມາຢູ່ ອັນນີ້ດົນແລ້ວເພິ່ນຄາວຽກຄາງານ. ແມ່ນແຫຼະ ເພິ່ນກໍ ເພິ່ນແຊັດເອົາ ຫາວຽກງານເພິ່ນ ແຊັດລຽມຢູ່ ເປັນແນວໃດ ຢູ່ແນວໃດ ເພິ່ນວ່າ. ຫາໄປນີ້ແຫຼະ ເອື້ອຍວ່າ ຫາໄປເລື້ອຍໆແຫຼະເອື້ອຍນະ. ເປັນແນວໃດ ຢູ່ແນວໃດ ຂອງບໍ່ມາຢ້ຽມມາຢາມກັນແດ່ ມາຄ່ຳມາລຳມາຄອຍເບິ່ງແດ່ ຂອງບໍ່ວ່າ. ໂດຍ ກໍເວົ້າຢູ່ ເພິ່ນວ່າ ຍັງຄາວຽກ ໂອ້ຍ ຢາກໄປຢ້ຽມນ້ອງເດືອນເດ້ ເພິ່ນວ່າ ເພິ່ນເຫັນອັນໂພສລົງສະຕໍຣີ ນ້ອງເດືອນມາເດ້ ສົມມາແມ່. 500,000 ກີບ ສົມມາແມ່ຕອນປີໃໝ່ນັ້ນ ວ່າ ໂອ້ຍ ນ້ອງເດືອນຜູ້ງາມແທ້ ຢາກມາຢ້ຽມເດ້. ໂດຍ ເພິ່ນກັບແລ້ວບໍ່? ເພິ່ນວ່າກັບແລ້ວເດ້ ວ່າບອກເພິ່ນນະ ວ່າແຊນນະ. ເອື້ອຍກະ ຖ້າບໍ່ມີຜູ້ຫຼັກຜູ້ໃຫຍ່ ເອື້ອຍກະຄືບໍ່ປ່ຽນຊີວິດເຖິງຂະໜາດນີ້ເນາະ. ແມ່ນ ຊີວິດກໍບໍ່ໄດ້ດີຂຶ້ນຂະໜາດນີ້ເນາະ. ບໍ່ເຄີຍລືມເລີຍ ຢູ່ໃນໃຈສະເໝີ. ຜູ້ຫຼັກຜູ້ໃຫຍ່ທາງໃດກໍໄດ້ ຄືຜູ້ໃຫຍ່ອັນມາໃໝ່ຄືກັນ ເອື້ອຍນະ ໂອ້ ໂຄດດີໃຈ ເວົ້າບໍ່ອອກເລີຍ. ເຂົ້າສານສາມສອບ ເອື້ອຍບໍ່ໄດ້ເຄີຍຊື້ຫຼາຍປານນີ້. ທຳຊິນອນກິນເນາະ. ແມ່ນ ແມ່ນ ບໍ່ໄດ້ເຄີຍຊື້ຫຼາຍປານນີ້. ຕັດບັນຫາເລື່ອງເຂົ້າໂລດບາດນີ້ນະ. ໂດຍ ແມ່ນ ວ່າ ຈະຫາເງິນໃນໃສໄປຊື້ເຂົ້າກິນ ຕັດບັນຫາອອກເລີຍເລື່ອງເຂົ້າ. ໂດຍ ໄດ້ຫຼາຍປານນີ້ແລ້ວ ດົນແລ້ວເນາະ ຊ່ຳນີ້ນະ 3 ເດືອນພຸ້ນແຫຼະ ເອື້ອຍວ່າເດືອນລະສອບເນາະ. ໂດຍ ກໍຄິດນະ. ໂອ້ ວາສະໜາດີໃດ໋. ເຈົ້າກັບລູກສາວນີ້. ໂດຍ ທີແລກຄົນເຮົາບັດຊິຕົກຖັງເຂົ້າສານ ບໍ່ໄດ້ຍາກໄດ໋ບ່າວແອມ. ແມ່ນແຫຼະ. ຄັນຊິຕົກຖັງເຂົ້າສານນີ້ ຕົກແລ້ວກໍຂຶ້ນຍາກໄດ໋. ດີໃຈແຮງເນາະ. ທາງເຮົາກໍດີໃຈນຳເພິ່ນຄືກັນເນາະພີ່ນ້ອງເນາະ. ໂດຍ ເຂົ້າສານເນາະ ອາຫານທາງເຮືອນ ທາງເຮືອນ ກໍປະມານນີ້ເນາະພີ່ນ້ອງ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍເນາະ. ກໍຂໍຈົບຄລິບແລ້ວເນາະພີ່ນ້ອງ ເພາະເພິ່ນເອົາໄມ້ມາເຮັດຫຍັງເດ້ນີ້ເນາະ ເຮັດຮົ້ວບໍ່ ຫຼືວ່າຈັ່ງໃດເນາະ. ອັນນີ້ກໍບໍ່ຮູ້ວ່າເປັນເຮືອນນ້ອງຄົນໃດເນາະພີ່ນ້ອງ ເພາະວ່າທາງເຮົາກໍບໍ່ເຄີຍເຂົ້າມາຈັກເທື່ອ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ຝາກເຂົ້າໄປກົດໄລກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ເດີພີ່ນ້ອງເອີຍ. ສຸດທ້າຍນີ້ກໍຂໍໂຕລາໄປກ່ອນພີ່ນ້ອງເອີຍ. ສະບາຍດີ ແລະ ສະຫວັດດີພີ່ນ້ອງ.